ສະບາຍດີທຸກທ່ານເນາະ ທາງເຟສບຸກ ແລະກະຕິກຕັອກ ສີນາວາສະໜາເນາະ. ມື້ນີ້ກະຊິມາສຳພາດເນາະ ຄວາມຮູ້ສຶກຂອງນ້ອງສາວເນາະ ໂດຍສະເພາະກັບເພິ່ນມາຢູ່ໃໝ່ເດ້ນີ້ ຄົນກະງາມ ນາມກະຄ່ອງ ປ້າ ຈີບຊະບໍ່ເຮີ. ສະບາຍດີນ້ອງຫຼ້າ ຊື່ຫຍັງ? ສະບາຍດີ ນ້ອງຊື່ສາວແຕນ. ຮະ? ນ້ອງສາວແຕນ. ນ້ອງຊື່ແຕນເນາະ. ໂດຍ ໂດຍ ມາແຕ່ແຂວງໃດ? ແຂວງເຊກອງເຈົ້າ. ສາວເຊກອງ. ໂດຍ. ອາຍຸໄດ້ຈັກເທື່ອລະປີນີ້? ໂອ້ ອາຍຸ 18 ປີແລ້ວ ໃກ້ຊິເຂົ້າ 19 ແລ້ວ. ອໍ ອາຍຸ 18 ຊິເຂົ້າ 19 ແມ່ນບໍ່? ແມ່ນ. ນ້ອງພິການຕາມາແຕ່ກຳເນີດບໍ່ນ້ອງນະ? ບໍ່ ພິການຕາຕອນປະມານອາຍຸ 10 ປາຍປີນີ້ແຫຼະ ປະມານ 11 ປີ. 11 ປີເນາະ. ແມ່ນ. ອໍ ຕອນນີ້ກະມາຢູ່ສະມາຄົມເນາະ. ແມ່ນແລ້ວ. ຊິມາເປັນໝໍນວດແມ່ນບໍ່ນີ້? ແມ່ນ. ອໍ ຊິມາເປັນໝໍນວດ ຫາກຜູ້ໃດເຈັບເສັ້ນປວດເອັນກໍມາໃຊ້ບໍລິການນຳເພິ່ນເນາະ ຈັກໜ້ອຍນີ້. ຕອນນີ້ກຳລັງເພິ່ນຊິເປັນແລ້ວ ຕອນນີ້ໝໍນວດນະ. ນ້ອງມີຄວາມຮູ້ສຶກແນວໃດ ທີ່ໄດ້ມາຢູ່ສະມາຄົມນີ້ ມ່ວນບໍ່? ມ່ວນ ແລະ ດີໃຈດ້ວຍ. ໂດຍສະເພາະມາຢູ່ໃກ້ອ້າຍນີ້ດີໃຈບໍ່? ດີໃຈຫຼາຍ. ມາຢູ່ໃກ້ອ້າຍນີ້ມີຄວາມສຸກດີໃຈແມ່ນບໍ່? ໂສດຢູ່ບໍ່ນີ້? ຮະ? ບໍ່ ຢ່າຫົວຕິ ຖາມໂສດຢູ່ບໍ່ລະ? ຮະ? ມີແຫຼະ? ໂອ້ຍ ແມ່ນຊະບໍ່? ໃສຕອນນັ້ນວ່າບໍ່ມີ. ໂອ້ຍ ຕາຍ ຕາຍ. ຊື່ຈັ່ງໃດ? ບອກດູ. ຮະ? ຊື່ຈັ່ງໃດ? ກຳລັງດູໃຈກັນ. ຊື່ໃຜ? ຊື່ແຟນບໍ່? ແມ່ນ. ນ້ອຍ. ກຳລັງເບິ່ງໃຈຢູ່ເນາະ. ແມ່ນ. ເອົາ ຈັ່ງໃດກະຕັ້ງໃຈຮຽນເນາະ. ໂດຍ. ການຮຽນ ເອົາຮຽນເປັນຫຼັກ ແລ້ວກະເອົາຮັກເປັນກຳລັງໃຈເດ້ເນາະ. ໂດຍ. ວ້າວ. ຈັ່ງໃດກະເປັນກຳລັງໃຈເດີ. ໂດຍ. ໃຫ້ໄດ້ເປັນໝໍນວດໄວໆເນາະ. ໂດຍ. ຈັ່ງໃດກະຂໍເປັນກຳລັງໃຈເດີ. ໂດຍ. ຈັ່ງໃດກະດີໃຈເນາະມື້ນີ້. ໂດຍ. ສຳພາດນ້ອງ. ໂອ້ ຄົນກະງາມເວີຍ. ວ້າ ເອົາ ຂອບໃຈ.